ຫຍັງແດ່ມື້ນີ້? ຂ່າວດີລູກເຕົ້າມານີ້ແລ້ວ ມາຮອດຫົນທາງ ພໍໄດ້ຍິນເຂົາເຈົ້າວ່າເມືອໄວໆ ວ່າເຂົາເຈົ້າ ໂດຍ ມາຖ້າຢູ່ເຮືອນພຸ້ນ ວ່າແມ່ໃຫຍ່ມາແຕ່ໃສ ວ່າ ພວກເຮັດທາງຫັ້ນເດ້. ອ້າວ ແມ່ກໍບໍ່ຮູ້ຈັກ ວ່າແນວນີ້ແຫຼະ ເຂົາເຈົ້າຫາພາໄປແລ້ວກໍພາໄປ. ຄົນຫາຄົນແລ້ວກໍພາໄປ. ຫາເຮົາພາໄປ ເຮົາກໍພາເພິ່ນໄປເນາະ. ພາໄປ ພາໄປ. ມາ ບາດນີ້ບ່າວຈິດເພິ່ນມາແຈ້ງຫຍັງບາດນີ້? ມາແຈ້ງຂ່າວຫຍັງນຳແດ່ມື້ນີ້? ມາແຈ້ງຫຼາຍອັນຫຼາຍແນວນີ້ແລ້ວ. ໂອ້ຍ ກໍຜູ້ຂ້າກໍບໍ່ຈື່ນຳ ໄດ້ເວົ້າໄປແລ້ວກໍລືມໂລດໄດ໋ລູກເອີຍ. ເວົ້າຄຳໜຶ່ງກໍໄປແຕ່ແນວໜຶ່ງ. ບໍ່ໄດ້ກໍລູກຫຼານມາແຈ້ງຫຍັງກໍແລ້ວແຕ່ລູກຫຼານຊິຈັດແຈງໃຫ້ເນາະ. ຊິຈັດແຈງ. ໂອ້ ໂຕນີ້ ແນວໃດກໍໄດ້ເນາະ. ແນວໃດກໍໄດ້. ບໍ່ໄດ້ເມື່ອຍບໍ່ ລູກຫຼານມານັ່ງເວົ້ານັ່ງລົມນຳແບບຊີ້ ບໍ່ໄດ້ເມື່ອຍບໍ່? ບໍ່ໄດ້ແຄ້ນ ບໍ່ໄດ້ເມື່ອຍ ບໍ່ໄດ້ແຄ້ນ ໄດ້ສຸຂະພາບນັ້ນນະ. ອັນວ່າຈົບຢູ່ ຍັງມ່ວນເນາະ. ຍັງມ່ວນຢູ່. ບໍ່ແລ້ວກໍມີຫຼາຍຜູ້ຫຼາຍຄົນມານັ່ງເວົ້ານັ່ງແອ່ນັ່ງລົມນຳ ກະມ່ວນໄປອີກແບບໜຶ່ງເນາະ. ບໍ່ເຫງົາເນາະ. ກໍບໍ່ເຫງົາ. ແຕ່ກ່ອນເຫງົາບໍ່ແຕ່ກ່ອນ? ແຕ່ກ່ອນເຫງົາແຫຼະ ຕາກໍອອກ ບໍ່ໄຫ້ ຫາກມັນອອກເອງ. ຢູ່ຜູ້ດຽວ ຢູ່ຊື່ກໍໄຫ້ບາດນີ້. ໂອ້ ບໍ່ໄຫ້ເຮັດໄດ້ໃດ. ຫຼຽວພຸ້ນກໍບໍ່ເຫັນ ຫຼຽວພີ້ກໍບໍ່ເຫັນ ຫຼຽວໄປທາງໃດກໍບໍ່ເຫັນ. ແຄ້ນບາດນີ້. ມັນກໍແຄ້ນແລ້ວ. ໂອ້ຍ ນັ່ງໄຫ້ຜູ້ດຽວບາດນີ້ເນາະ. ບາດນີ້ເຊົາຢາກໄຫ້ແລ້ວບໍ່ບາດນີ້? ເຊົາແລ້ວ. ມີແຮງ ເປັນໄດ ຄືເຊົາໄຫ້ ເຊົາຢາກໄຫ້ແລ້ວ ມີກຳລັງໃຈບໍ່ ຫຼືວ່າແນວໃດ? ກຳລັງໃຈແລ້ວ ເຫັນລູກເຫັນເຕົ້າ. ເຫັນລູກເຫັນຫຼານມາຫຼາຍຄົນເນາະ. ລູກຫຼານມາຫຼາຍຜູ້ຫຼາຍຄົນ ໃຫ້ກຳລັງໃຈເນາະ. ກຳລັງໃຈໃຫ້ກໍມ່ວນຊື່ນເບີກບານ. ກໍເລີຍສິ່ງທີ່ມັນເກີດຂຶ້ນກໍລືມໄປ. ລືມໄປ. ກະທາງລູກມາກໍມີຂ່າວດີມາແຈ້ງອີກໄດ໋. ເຈົ້າ. ມີຂ່າວດີມາແຈ້ງ ພີ່ນ້ອງເອີຍເນາະ. ພໍດີວ່າທາງບ່າວແສງກໍໄດ້ໂອ້ໄດ້ລົມກັບທາງອັນອາຈານ ອາຈານຜູ້ເພິ່ນມາຢູ່ນີ້ແຫຼະເນາະ. ພີ່ນ້ອງເອີຍ ກະວ່າຊິເຮັດກະຕ໊ອບໃຫ້ແມ່ຕູ້ເນາະ ເຮັດເຮືອນຊະເນາະ. ເພາະວ່າເຮັດເຮືອນຊະ ພີ່ນ້ອງເອີຍເນາະ. ວ່າຊິເຮັດເຮືອນໃຫ້ແມ່ຕູ້ໄວ້ຢູ່ໄວ້ເຊົາ. ຕອນນີ້ກໍແມ່ນໄດ້ໂອ້ລົມກັນກັບອັນອາຈານ ແລ້ວກະສັ່ງເສົານຳເພິ່ນແລ້ວ. ປູກໄດ້ບໍ່ນີ້? ປູກເຮືອນໄດ້ຢູ່ບໍ່ນີ້? ໄດ້. ໄດ້ບໍ່? ໄດ້. ບໍ່ມີບັນຫາຫຍັງບໍ່ແມ່ຕູ້? ບໍ່ມີບັນຫາດອກ. ມີບັນຫາກໍມີດິນແມ່ປ່ຽນເອົາໂລດ. ບໍ່ຍາກ. ບໍ່ ໄປ ຄຳວ່າປູກນີ້ ໄປປູກຢູ່ໝ່ອງດິນຂອງແມ່ຕູ້ເອງໂລດເປັນຫຍັງ? ໄດ້ຄືກັນເນາະ. ນີ້ຕຳບົນຫຼັກໄຜ່ນີ້ແມ່ນໂລດ. ອໍ ຢູ່ຫັ້ນບໍ່? ພີ່ນ້ອງເອີຍເນາະ ຕອນນີ້ທາງແມ່ຕູ້ລາວມາແລ້ວ ພີ່ນ້ອງເອີຍ. ຈັກເພິ່ນມາແຕ່ໃສເມື່ອກີ້ນີ້ເນາະ. ປາໂຕ ສະບາຍດີແມ່ຕູ້. ເຈົ້າ. ປາ ໄດ້ຫຍັງເຕັມເຮືອນເລີຍອັນນີ້ເນາະ. ໄດ້ເຄື່ອງລູກ. ໄດ້ເຄື່ອງໄດ້ຂອງເຕັມເລີຍເນາະ. ໂຕ ເຮືອນຊິບໍ່ຫັກບໍ່ບັດນີ້? ຈັກແລ້ວ. ບໍ່ຮູ້ແລ້ວ. ບໍ່ຮູ້ແລ້ວເນາະ. ຫັກຫຼືບໍ່ຫັກກໍຈຳເປັນແຫຼະ ຄັນຫັກກໍເຈັບທັງແມ່ທັງລູກຫັ້ນແຫຼະ. ຂໍອະນຸຍາດເດີແມ່ຕູ້. ເຈົ້າ. ຊົນເຮືອນແມ່ແລ້ວເດ້ລູກເອີຍ. ຊົນເຮືອນແມ່ຕູ້ແລ້ວເນາະ. ເຈົ້າ. ຕິດໄມກ່ອນ. ປ້າ ພີ່ນ້ອງເອີຍເນາະ. ຂຶ້ນເຮືອນແມ່ຕູ້ຕ້ອງເຄົາລົບ. ຕ້ອງເຄົາລົບເດ້ ຂຶ້ນມາຕ້ອງເຄົາລົບ. ໂຕ ສະບາຍດີເດີພີ່ນ້ອງເດີເນາະ. ປ້າໂຕ ແນມເຫັນຮອດ ແນມເຫັນຮອດເດືອນຮອດດາວເນາະ. ຄັກແນ່ອີ່ຫຼີພີ່ນ້ອງເອີຍ. ໂອ້ ໂຕ ເຄື່ອງຂອງຫຼາຍຈົນຊິນອນຈັ່ງໃດລະບາດນີ້ແມ່ຕູ້? ນອນໄປຈັ່ງຊີ້ແລ້ວລູກເອີຍ. ມັນຈັ່ງອຸ່ນເນາະ. ມັນຈັ່ງອຸ່ນ. ມັນຈັ່ງອຸ່ນ. ລ້ຽນໄວ້ແລ້ວກໍນອນ. ໃສ່ພີ່ນ້ອງເອີຍ ເບິ່ງ ເຂົ້າໄປນັ່ງໃນນຳລາວເນາະ ໄດ້ຢູ່. ຮະ? ໄດ້ຢູ່ ບໍ່ຈິດກໍຍັງນັ່ງຫັ້ນໄດ້. ເອົາເລີຍ ເອົາໄປນັ່ງໃນໄດ້ບໍ່? ແມ່ນໆໆ ມັນ ອຶບ ອຶບ ໂອ້ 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 ໂອ້ຍ ລອງເບິ່ງເນາະແມ່ຕູ້. ເຈັບນຳກັນນີ້ແຫຼະເນາະ. ໂອ້ ເນາະ ເຈັບນຳກັນລູກເອີຍ. ບໍ່ ເຈັບນຳກັນຕິ. ບໍ່ຢາກໃຫ້ເຈັບນີ້ແຫຼະແມ່ຕູ້ເອີຍ. ໂອ້ ປາໂທ້ ແຕ່ວ່າບໍ່ຢາກໃຫ້ເຈັບ ມັນກໍເຮັດແນວໃດມັນເປັນ. ໃຫ້ມັນລົງເນາະ. ມັນລົງ. ປຸ້ຍ ປາໂທ້ ຍັງອັນນີ້ ເປົ້າ ໄດ້ໄຟບໍ່ນີ້? ປາໂທ້ ພີ່ນ້ອງ ໃຜຊື້ມາໃຫ້ອັນນີ້ແມ່ຕູ້? ໂອ້ ລູກນີ້ແຫຼະ. ຈັກຢູ່ບໍ່ນີ້ ລູກເຕົ້າຊື່ ນີ້ ເວົ້າຫຍັງນີ້? ບໍ່ ແລ້ວບອກແລ້ວກໍບໍ່ຈື່ ໄດ້ລືມ. ລູກບອກຢູ່ ຫາກລືມເບິດ. ຫຼາຍຄົນໂພດເນາະ. ກໍລືມ. ເບິ່ງຊິສຽບຕໍ່ໄວ້ໃຫ້ ເຮັດເປັນຢູ່ບໍ່ນີ້ແມ່ຕູ້? ຮະ ບໍ່ເປັນເດ້ເນາະ. ບໍ່ເປັນ. ເຄີຍໃຊ້ຢູ່ບໍ່ແບບນີ້? ຍັງບໍ່ໄດ້ເຄີຍໃຊ້ຈັກເທື່ອ. ເອົາ ບາດນີ້ເນາະ ພີ່ນ້ອງເອີຍ ອັນນີ້ກໍເອົາໄປຕາກແດດໄວ້ຖ້າເດ້ ເພາະມັນຍັງເວັນຢູ່ນີ້ເນາະ. ແລ້ວແລ້ວບໍ່? ແລ້ວເລີຍ. ຮະ? ແລ້ວເລີຍ. ແລ້ວເລີຍ. ກໍບໍ່ໄດ້ຍາກເດ້ນີ້ນະ. ມີແຕ່ ເນາະ. ນີ້ ມີແຕ່ເຮົາເອົາໄປນີ້ໄປຕາກແດດໄວ້ນີ້ ເບິ່ງຊິປະກອບ. ແລ້ວແລ້ວບໍ່? ປະກອບກ່ອນເນາະ. ເບິ່ງ ຢ່າວ່າແມ່ຕູ້ເຮັດບໍ່ເປັນເນາະ. ແມ່ນ. ປ້າ ກໍໄດ້ເຄື່ອງໄດ້ຂອງຫຼາຍດີມື້ນີ້ເນາະ. ເຈົ້າ. ເຄື່ອງເກົ່າມັນຢູ່ພຸ້ນບໍ່? ໃສ? ບໍ່. ອໍ ຂ້າງຫຼັງ. ບໍ່ຈິດວ່າ ສຳລັບນ້ຳໃນຂອງຢູ່ຂອງກິນນະ ບໍ່ຈິດວ່າໂອເຄແລ້ວສ່ຳນີ້ວ່າຊັ້ນນະ ເພາະວ່າບໍ່ມີບ່ອນໄວ້. ບໍ່ມີໝ່ອງໄວ້ເນາະ. ອຶບ ໂອ້ໂທ້ ມີແຕ່ວ່າຄັນວ່າມີງົບມີບໍ່ຊັ້ນກໍວ່າ ເກັບໄວ້ອັນນ່າໃສ່ເຮືອນເຮົາວ່າຊັ້ນນະ. ເນາະ ບໍ່ໄດ້ກໍຄືໂຕນີ້ນະ ແມ່ນອັນນັ້ນກ່ອນເນາະ. ແມ່ນ. ຄືວ່າແນວຢູ່ແນວກິນກະພໍໄດ້ພີ່ນ້ອງເອີຍ ຖືວ່າສົມຄວນເຕີບແລ້ວເນາະ ແມ່ນ ໃນຊ່ວງຕອນນີ້ເນາະ. ເພາະວ່າເຮືອນລາວກໍພຸ້ນ ຈົນເຕັມໝົດເລີຍ. ດີໃຈບໍ່ແມ່ຕູ້? ເຈົ້າ. ບໍ່ໄດ້ຄິດໄດ້ຝັນເນາະ ບໍ່ ພີ່ນ້ອງ ມີຫຍັງແດ່ເພິ່ນມາໃຫ້ມື້ນີ້? ຫຼາຍອັນຫຼາຍແນວແລ້ວລູກ. ໂອ້ ຫຼາຍຢ່າງ. ບໍ່ຈື່ທັງໝົດ. ບໍ່ຈື່ເນາະ. ບໍ່ຈື່ ຫຼາຍໂພດ. ຫຼາຍໂພດເນາະ. ຫຼາຍໂພດກໍບໍ່ຈື່ທັງໝົດ. ຊິກິນເບິດຢູ່ບໍ່? ຄ່ອຍກິນນີ້ແຫຼະ. ຄ່ອຍກິນໄປເນາະ. ຄ່ອຍກິນໄປ. ໃຄກວ່າບໍ່ມີແນວກິນເດ້ເນາະ. ກວ່າບໍ່ມີແນວກິນ. ໂອ້ ເບິ່ງວ່າຊິປະກອບໄວ້ໃຫ້ແມ່ຕູ້ ກະຄືວ່າຊິຕິດຕັ້ງກະຍັງຕິດຕັ້ງບໍ່ໄດ້ດອກພີ່ນ້ອງເອີຍ ມັນຍັງແບບວ່າບໍ່ນັ້ນປານໃດ. ປະກອບໄວ້ໃຫ້ແລ້ວເນາະ. ປະກອບໄວ້ໃຫ້ ເພາະວ່າກາງຄືນມານີ້ເພິ່ນຊິຮຸ່ງໂລດເດ້ນີ້ ແຈ້ງມາແລ້ວເພິ່ນຊິປິດບາດນີ້ ພີ່ນ້ອງເອີຍ. 2 ຊົ່ວໂມງນະເນາະ. ເນາະ ສຳລັບຊິແຈ້ງ ແຕ່ເກົ່າແມ່ຕູ້ໃຊ້ໄຟຫຍັງ? ໃຊ້ຕະກຽງນີ້ແຫຼະ. ໃຊ້ຕະກຽງບໍ່? ແຕ່ເກົ່າໃຊ້ຕະກຽງພີ່ນ້ອງເອີຍເນາະ ບໍ່ໄດ້ໃຊ້ແບບນີ້ເນາະ. ໄປໃສມາຊະກີ້ນີ້? ໄປ ເຂົາເຈົ້າຫາ ພາໄປສ່ຽງເບິ່ງລູກເຂົາເຈົ້າ. ພາໄປຫາສ່ຽງເບິ່ງລູກ. ຄືວ່າສ່ຽງເບິ່ງລູກເປັນຈັ່ງໃດເກາະ? ລູກເປັນລຶກໆລັກໆ ລົດເຈືອກແລ້ວ ໄປປົວໂຮງບານແລ້ວ ມາແລ້ວລຶກໆລັກໆ. ແລ້ວໄປສ່ຽງ ເພິ່ນວ່າຢ້ານຜີເຮັດເປັດໃສ່. ໄປສ່ຽງກໍເຫັນວ່າຜີນາເຮັດ ກິນໄກ່. ແນວມັນເນາະ. ໄປສ່ຽງຫາໂຕໃດກໍເຫັນໂຕນັ້ນ. ແມ່ຕູ້ນະບໍ່ໄປສ່ຽງ? ພາແມ່ເພິ່ນໄປສ່ຽງ. ອໍ ພາເພິ່ນໄປ ອັນ ໄປຫາອັນໝໍອີກຄົນໜຶ່ງ ຜູ້ເປັນຜູ້ສ່ຽງຊີ້ບໍ່? ພາໄປຫາຜູ້ສ່ຽງຫັ້ນ. ພາໄປຫາຜູ້ສ່ຽງ ແມ່ຕູ້ເປັນຄົນພາໄປຊື່ໆ. ພາໄປຊື່ໆ. ເພິ່ນບໍ່ມີໝູ່ໄປ. ນຶກວ່າແມ່ຕູ້ເປັນຜູ້ອັນວ່າສ່ຽງເບິ່ງເອງເລີຍ. ບໍ່. ຈັ່ງຊັ້ນບໍ່ພີ່ນ້ອງເອີຍເນາະ. ຍັງນະ ອ້າວ ບໍ່ຈິດ ເອົາໄປເລີຍ. ເຈົ້າເອົາໄປເລີຍ ຖືກ້ອງໄປເລີຍໂລດ. ຖືກ້ອງໄປເລີຍບໍ່? ເອົາ ແຈ້ງທີມງານ ເອົາ ຍັງນະ ຂອບໃຈເດີ. ບໍ່ ເອົາໄປຕາກແດດໄວ້ໃຫ້ລາວ. ບໍ່ພ້າວ ອັນນັ້ນກະຢ່າ. ເອົາໄວ້ຖືກແດດນະ. ຖືກແດດໄວ້. ໄດ້ບໍ່? ບໍ່ຕົກບໍ່? ບໍ່ຕົກ. ຈ້າງ ຈ້າງ. ກາງຄືນມານະ ມັນຈະຮຸ່ງໂລດນີ້ເດີ ແມ່ຕູ້ເດີ. ເຈົ້າ. ກາງຄືນມາມັນຈະຮຸ່ງມາບໂລດໄດ໋ນີ້ນະ. ເປີດລອງເບິ່ງໄດ້ບໍ່ນີ້? ທາງດ້ານເພິ່ນວ່າເຮັດໃຫ້ຮຽບຮ້ອຍເບິດແລ້ວ. ກົດໃຫ້ຮຽບຮ້ອຍແລ້ວວ່າຊັ້ນ. ອໍໂຕ້ ນີ້ອໍໂຕ້ໄວ້ ອໍໂຕ້ນີ້ຄືຢາກເປີດສະເພາະໃດກໍໄດ້. ໂອ້ ເດືອດຕາ. ອໍ ຮຸ່ງເປັນຮຸ່ງ. ຕາໄດ້ ລືມຕະກຽງແລ້ວ. ປິດນີ້ ອັນນີ້ກໍເຮົາກົດອໍໂຕ້ນີ້ ຄືຄ່ຳມາແລ້ວມັນຈະຮຸ່ງເລີຍ. ຫ້ອຍໄວ້ໃສເດ້ນີ້ເນາະ? ຫ້ອຍໄວ້ໃສນີ້ນັ້ນ ນີ້ຫ້ອຍໄດ້ແລ້ວນີ້ ນີ້ ວ່າຫາຕອກມັດ ກ່ອນ ໄດ້ບໍ່ລູກ ມັນບໍ່ຕົກແຕກບໍ່ ຫັ້ນເດ້ຕອກ. ໃຜ ໄຟເຊວໆນະ ເອົາຂຶ້ນໄວ້ຫຼັງຄາແລ້ວພຸ້ນແຫຼະ ໄຟເຊວໆ. ໂອ້ ມັນກໍເຄື່ອນໄຫວກັບໂຕຍາກເດ້ພີ່ນ້ອງເອີຍ ບໍ່ແຊນກໍໄດ້ເນາະ. ກະໂຕນ້ອຍບໍ່? ໂດຍ ກະໂຕນ້ອຍເນາະ. ເອີຍ ມັດນີ້ ມັດນີ້ ເອົາ ບໍ່ຊິດີ ມານີ້ ຊ່ວຍລາວນີ້ ມານີ້ ມາຢືນເບິ່ງບໍ່ແຊນນີ້. ໂອ້ ຂ້ອຍມັນຂຶ້ນໄປກັບໂຕຍາກກະດອກເນາະ. ໂຕໃດ? ຮະ? ເທິງພຸ້ນ ເທົ້າ ເທິງ ເທິງ ເທິງ. ວ່ານີ້ກໍໄດ້ນີ້. ເອີ ເອົາລົມ ຕ່ຳໂພດ ມັນຕ່ຳຫົວ. ເອີ ໂອ້ຍ ເຈົ້າກໍສູງກວ່ານີ້ແນ່. ມັນຄົນຢູ່ເທິງແຫຼະ ບັດເນາະ. ບໍ່ ຂ້ອຍລຸກຍາກເດ້. ລຸກ ບໍ່ກ້າເອົາຈະລຸກແຫຼະເນາະ ໄປຕຸ. ໂອ້ ຈຳໄວ້ເດີ ບໍ່ແຊນເດີ. ລະວັງຫົວຄັນໄຫຼຜະລິກເດີ. ຕອກມັນແນ່ ມັນນັ້ນຈະບໍ່ເຮີ້ຍ. ຕອກຄືແຫ້ງກະແດ້ງແທ້ຕອກນີ້. ຈຸ່ມນ້ຳ ຈຸ່ມນ້ຳ ຂາດແລ້ວນະ. ເອົາໃໝ່ ເອົາໃໝ່ ຈຸ່ມນ້ຳກ່ອນ. ນ້ຳນະ ໄດ້ ນ້ຳຢູ່ຄຸ. ຂາດເຄິ່ງແລ້ວເດ້ນີ້ນະ. ນີ້ຈຸ່ມນ້ຳນີ້. ວິທີໃຫ້ຕອກໝັ້ນບໍ່ຍາກ. ຂ້ອຍກໍເຮັດໃຫ້ເຈົ້າໄປອີກ. ເອົາເຊືອກມັດເນາະ. ບອກແມ່ຕູ້ລາວກ່ອນ ແມ່ຕູ້ ມີເຊືອກບໍ່ ມີເຊືອກບໍ່? ເດ້ ນ້ຳນີ້ເດ້. ສົມມຸດວ່າຄ່ຳມາແລ້ວນີ້ ມັນຮຸ່ງເນາະ ແມ່ຕູ້ ໂອ້ ຊິນອນແລ້ວ ບໍ່ຢາກໃຫ້ໄຟຮຸ່ງນີ້ ປິດໂຕນີ້ ປິດໂຕນີ້ເດີ. ປິດໂຕນີ້ ສົມມຸດວ່າມັນຍັງບໍ່ແຈ້ງນະ ມັນຍັງບໍ່ຫຼັບຊີ້ນະ ແບບວ່າ ຄືແບບວ່າເຮົາຢາກໃຫ້ມັນມອດ ມອດເອງຊີ້ນະ ແບບວ່າ ເອີຍ ມອດ ແບບວ່າເຮົາຢາກມອດ ແບບວ່າເຮົາຊິນອນໄດ້ນະ ບໍ່ຢາກໃຫ້ມັນຮຸ່ງຊີ້ນັ້ນ ແລ້ວກົດໂຕນີ້ນີ້ ກົດໂຕນີ້ມາ ແລ້ວບັດນີ້ຕື່ນມາມື້ໃໝ່ແລ້ວ ຄັນເຮົາບໍ່ເປີດເອງ ມັນບໍ່ເປີດໄດ້ບັດນີ້ຄ່ຳນີ້ ເຮົາຕ້ອງມາກົດໂຕແດງນີ້ຕຶກໆໄວ້ນະ ຕອນຄ່ຳມັນຈະຮຸ່ງເອງເລີຍ. ທີນີ້ເປີດປິດ ເປີດປິດນີ້ ປິດເປີດເອົາເອງກໍໄດ້. ແຕ່ວ່າແມ່ຕູ້ຢາກນອນ ໂອ້ ໄຟແຈ້ງໂລດ ນອນບໍ່ຫຼັບເນາະ. ເຫຼືອບຫູເຫຼືອບຕາແທ້ຕິ. ມັນໂລດ ໂອ້ຍ ພີ່ນ້ອງເອີຍ ໂອ້ ສາກໂທລະສັບກໍໄດ້ເນາະນີ້. ໂອ້ ຄັກໆໆ 200 ວັດ 200 ວັດເນາະ. ເອີ ເທົ່າໃດນີ້ບໍ່ຈິດ? 460,000. ເອີ ບາງຮ້ານ 500,000 ພຸ້ນເດ້ນີ້. ມັນເປັນບາງ ບາງລຸ້ນ ບາງລຸ້ນ ບາງຍີ່ຫໍ້. ໃນຕູ້ເບິ່ງດີໆເດ້ ຢ້ານມັນບໍ່ຢູ່ເດ້ນີ້. ກົດອັດຕະໂນມັດໄວ້ແລ້ວບໍ່? ມັດໄວ້ຫັ້ນແຫຼະລູກເອີຍ ອັນນັ້ນ ຢ້ານມັນຕົກແຕກ. ບອກແລ້ວ ບອກແລ້ວ. ແໜ້ນແລ້ວ ແໜ້ນແລ້ວ ບໍ່ເປັນຫຍັງ. ນີ້ເດີ ຣີໂມດຢູ່ນີ້ເດີ. ວ່າແມ່ພີ່ ເນາະ ມີຣີໂມດໄດ້ບາດນີ້ໄດ໋. ເອີ ໂຕ ຕູ້ ເຈົ້າດັງໄດ້ໄຟໜຶ້ງເຂົ້ານະ ຍັງ ບໍ່ໄດ້ໜຶ້ງດອກ. ໄອ້ ໜຶ້ງ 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 ດຽວເຮົາຊິດັງໄຟ. ໂອ້ຍ ໜຶ້ງໃຫ້ໄດ້ ເພິ່ນກິນເຂົ້າເຢັນ. ມັນອັນນັ້ນ ມັນແລ້ວ ມັນນັ້ນແລ້ວ ມັນຈົກບໍ່ໄດ້. ເອີ ຄັນໜຶ້ງດຸແລ້ວມັນຈົກບໍ່ໄດ້. ເອີ ເຮົາກໍອຸ່ນບໍ່ເຫິງເນາະ. ໂອ້ຍ ປາ ໂຕ ພີ່ນ້ອງເອີຍເນາະ ນ້ຳໃນກໍຢູ່ນີ້ເລີຍ. ຈຸກເຂົ້າເຕັມນ້ຳພຸ້ນ ຫັກເດ້ບາດ ນີ້. ໂຕ ເປັນຕາຫັກເດ້ ພີ່ນ້ອງເອີຍເນາະ ເຄື່ອງເຂົ້າຂອງເຕັມເລີຍດີ. ມີຂ່າວດີຫຍັງນຳແດ່ມື້ນີ້ແມ່ຕູ້? ຂ່າວດີ ບິນທີ່ບໍ່ແຊນນີ້. ຂ່າວດີຄືລູກເຈົ້າມາ. ເຈົ້າກໍຢ່າພາທຸ່ງກວ່າ ຂ້ອຍເວົ້າວຽກກັບແມ່ຕູ້ກ່ອນ ຈັ່ງເວົ້າກັນເນາະ. ເອີ ຊິຖາມແມ່ຕູ້ນີ້ນາເນາະ. ແມ່ຕູ້ໄດ້ຮັບຂ່າວດີຫຍັງແດ່ມື້ນີ້? ຂ່າວດີລູກເຕົ້າມານີ້ແຫຼະ ມາຮອດຫົນທາງ ພໍໄດ້ຍິນເຂົາເຈົ້າວ່າເມືອໄວໆ ວ່າເຂົາເຈົ້າ ໂດຍ ມາຖ້າຢູ່ເຮືອນພຸ້ນ ວ່າແມ່ໃຫຍ່ມາແຕ່ໃສ ວ່າ ພວກເຮັດທາງຫັ້ນເດ້. ອ້າວ ແມ່ກໍບໍ່ຮູ້ຈັກ ວ່າແນວນີ້ແຫຼະ ເຂົາເຈົ້າຫາພາໄປແລ້ວກໍພາໄປ. ເອີ ຄົນຫາຄົນແລ້ວກໍພາໄປ. ຫາເຮົາພາໄປ ເຮົາກໍພາເພິ່ນໄປເນາະ. ເອີ ພາໄປ ພາໄປ ມາ ບາດນີ້ບ່າວຈິດເພິ່ນມາແຈ້ງຫຍັງບາດນີ້? ມາແຈ້ງຂ່າວຫຍັງນຳແດ່ມື້ນີ້? ມາແຈ້ງຫຼາຍອັນຫຼາຍແນວນີ້ແລ້ວ. ໂອ້ຍ ກໍຜູ້ຂ້າກໍບໍ່ຈື່ນຳ ໄດ້ເວົ້າໄປແລ້ວກໍລືມໂລດໄດ໋ລູກເອີຍ. ເວົ້າຄຳໜຶ່ງກໍໄປແຕ່ແນວໜຶ່ງ. ພໍແລ້ວກໍລູກຫຼານມາແຈ້ງຫຍັງກໍແລ້ວແຕ່ລູກຫຼານຊິຈັດແຈງໃຫ້ເນາະ. ຊິຈັດແຈງ. ໂອ້ ໂຕນີ້ ແນວໃດກໍໄດ້ເນາະ. ແນວໃດກໍໄດ້. ເອີ ບໍ່ໄດ້ເມື່ອຍບໍ່ ລູກຫຼານມານັ່ງເວົ້ານັ່ງລົມນຳແບບຊີ້ ບໍ່ໄດ້ເມື່ອຍບໍ່? ບໍ່ໄດ້ແຄ້ນ ບໍ່ໄດ້ເມື່ອຍ ບໍ່ໄດ້ແຄ້ນ ໄດ້ສຸຂະພາບນັ້ນນະ. ອັນວ່າຈົບ ຢູ່ ຍັງມ່ວນເນາະ. ຍັງມ່ວນຢູ່. ເອີ ບໍ່ແລ້ວກໍມີຫຼາຍຜູ້ຫຼາຍຄົນມານັ່ງເວົ້ານັ່ງແອ່ນັ່ງລົມນຳ ກະມ່ວນໄປອີກແບບໜຶ່ງເນາະ. ເອີ ບໍ່ເຫງົາເນາະ. ກໍບໍ່ເຫງົາ. ເອີ ແຕ່ກ່ອນເຫງົາບໍ່ແຕ່ກ່ອນ? ແຕ່ກ່ອນເຫງົາແຫຼະ ຕາກໍອອກ. ເອີ ບໍ່ໄຫ້ ຫາກມັນອອກເອງ. ຢູ່ຜູ້ດຽວ ຢູ່ຊື່ກໍໄຫ້ບາດນີ້. ໂອ້ ບໍ່ໄຫ້ເຮັດແນວໃດ? ຫຼຽວພຸ້ນກໍບໍ່ເຫັນ ຫຼຽວພີ້ກໍບໍ່ເຫັນ ຫຼຽວໄປທາງໃດກໍບໍ່ເຫັນ. ແຄ້ນບາດນີ້. ມັນກໍແຄ້ນແລ້ວ. ໂອ້ຍ ນັ່ງໄຫ້ຜູ້ດຽວບາດນີ້ເນາະ. ບາດນີ້ເຊົາຢາກໄຫ້ແລ້ວບໍ່ບາດນີ້? ເຊົາແລ້ວ. ມີ ເປັນໄງ ຄືເຊົາໄຫ້ ເຊົາຢາກໄຫ້ເລີຍ ມີກຳລັງໃຈບໍ່ ຫຼືວ່າ ກຳລັງໃຈແລ້ວ ເຫັນລູກເຫັນເຕົ້າ. ເຫັນລູກເຫັນຫຼານມາຫຼາຍຄົນເນາະ. ລູກຫຼານມາຫຼາຍຜູ້ຫຼາຍຄົນ ໃຫ້ກຳລັງໃຈເນາະ. ກຳລັງໃຈໃຫ້ກໍມ່ວນຊື່ນເບີກບານ. ກໍເລີຍສິ່ງທີ່ມັນເກີດຂຶ້ນກໍລືມໄປ. ລືມໄປ. ນີ້ແຫຼະພີ່ນ້ອງເອີຍເນາະ ການມີເລື່ອງມີລາວກະ ຖ້າວ່າໄຮ້ກຳລັງໃຈນີ້ ຈະເຮັດໃຫ້ເຮົາລືມສິ່ງທີ່ມັນເກີດຂຶ້ນໄປ. ຖ້າວ່າໄດ້ກຳລັງໃຈໄດ໋ເນາະ ຖ້າວ່າມີຄວາມ ເລື່ອງລາວເກີດຂຶ້ນຫຼາຍສິ່ງຫຼາຍຢ່າງ ຖ້າມີທັງນັ້ນທັງນີ້ມາຊ້ຳເຕີມນັ້ນນີ້ ມັນແຮງອຸກອັ່ງໄປໄດ້ເນາະ. ແຮງອຸກແຮງອັ່ງ. ນີ້ແຫຼະຄືກຳລັງໃຈພີ່ນ້ອງເອີຍເນາະ ໄດ້ກຳລັງໃຈຫຼາຍໆຄູ່ຫຼາຍຄົນມາຢ້ຽມມາຖາມ ແລ້ວກໍມີກຳລັງໃຈຕື່ມໄປນຳເນາະ. ຕື່ມໄປນຳ. ເຮົາກໍຈະບໍ່ຄິດຫຍັງຫຼາຍບັດນີ້ເນາະ. ເຈົ້າ. ເອົາ ມື້ນີ້ກໍທາງລູກມາກໍມີຂ່າວດີມາແຈ້ງອີກໄດ໋. ເຈົ້າ. ມີຂ່າວດີມາແຈ້ງພີ່ນ້ອງເອີຍເນາະ ພໍດີວ່າທາງບໍ່ແສງກໍໄດ້ໂອ້ໄດ້ລົມກັບທາງອັນອາຈານ ອາຈານຜູ້ເພິ່ນມາຢູ່ນີ້ແຫຼະເນາະ ພີ່ນ້ອງເອີຍ ກໍວ່າຊິເຮັດກະຕ໊ອບໃຫ້ແມ່ຕູ້ເນາະ ເຮັດເຮືອນຊະເນາະ ເພາະວ່າເຮັດເຮືອນຊະພີ່ນ້ອງເອີຍເນາະ. ວ່າຊິເຮັດເຮືອນໃຫ້ແມ່ຕູ້ໄວ້ຢູ່ໄວ້ເຊົາ. ຕອນນີ້ກໍແມ່ນໄດ້ໂອ້ລົມກັນກັບມັນອາຈານ ແລ້ວກະຊ່າງສອນເພິ່ນແລ້ວ. ປູກໄດ້ບໍ່ນີ້? ປູກເຮືອນໄດ້ຢູ່ບໍ່ນີ້? ໄດ້. ໄດ້ບໍ່? ໄດ້. ບໍ່ມີບັນຫາຫຍັງບໍ່ແມ່ຕູ້? ບໍ່ມີບັນຫາດອກ. ມີບັນຫາກໍມີດິນແມ່ປ່ຽນເອົາໂລດ. ບໍ່ຍາກ. ບໍ່ໄປ ຄຳວ່າປູກນີ້ໄປປູກຢູ່ໝ່ອງດິນຂອງແມ່ຕູ້ເອງໂລດເປັນຫຍັງ? ໄດ້ຄືກັນເນາະ. ນີ້ຕຳບົນຫຼັກໄຜ່ນີ້ແມ່ນໂລດ. ອໍ ຢູ່ຫັ້ນບໍ່? ເຮົາກໍພໍດີແລ້ວ ແມ່ຕູ້ນອນຢູ່ນີ້ຖ້າ ແລ້ວເຮົາໄປປູກຢູ່ພຸ້ນ ແລ້ວເຮົາກໍຈະຍ້າຍໄປຢູ່ເນາະ. ຕັ້ງຢູ່ດິນຜູ້ຂ້າເອງ. ຕັ້ງຢູ່ດິນແມ່ຕູ້ເອງເລີຍ ປຸກໃຫ້ແມ່ຕູ້ພໍໄດ້ຢູ່ໄດ້ເຊົາເນາະ ຢູ່ສະບາຍ. ເສົານະ ບ່າວແສນສັ່ງນຳເພິ່ນນະ ຫົກຕົ້ນ ຫົກເສົາ. ເຈົ້າ. ແຕ່ວ່າກໍບາງເທື່ອກໍອາດຈະເປັນເກົ້າກໍມີ ເພາະວ່າເຮົາຊິ ມັນມີອັນເຊຍເດ້ ເອີ້ນເຊຍ ແບບວ່າເກາະອອກໄປ ພໍເປັນຊານຊີ້ນະ ເອີ້ນນະ ເປັນຊານໄວ້ເຮັດໝ່ອງຢູ່ ໝ່ອງຄົວກິນ ປະມານນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າກໍຈະເຮັດຕາມງົບປະມານເນາະ ກະສົມທົບກັນນັ້ນແຫຼະພີ່ນ້ອງເອີຍເນາະ. ທາງບ່າວແສນກະມີງົບໃນຈຳນວນໜຶ່ງເນາະ ກະຊິຈັດແຈງເລື່ອງເສົາກ່ອນ ແລ້ວກະເລື່ອງໄມ້ເລື່ອງຕອກກະເບິ່ງກ່ອນ ເຮົາກະຊິລວບລວມເບິ່ງວ່າມັນຊິເບິດມູນຄ່າເທົ່າໃດເນາະ. ກະໄດ້ຍິນວ່າທາງບໍ່ຈິດເພິ່ນກະມີໃນຈຳນວນໜຶ່ງຄືກັນເນາະ ເຮົາກະອັນໃດທີ່ມັນຂາດເຂີນກະແມ່ນສົມທົບເຂົ້າກັນ ເຮັດຊ່ອຍກັນພີ່ນ້ອງເອີຍເນາະ. ແຕ່ວ່າອັນຫຼັກແລກກໍຄືອັນຊື້ເສົາມາກ່ອນ ຊື້ເສົາມາໃຫ້ແມ່ຕູ້ເພິ່ນກ່ອນ ໄວ້ໃນເບື້ອງຕົ້ນກ່ອນ ແລ້ວກະເຮົາຈັ່ງຈັດແຈງເລື່ອງເຄື່ອງອຸປະກອນມາ ເຮົາກໍໃຫ້ທາງຊ່າງເພິ່ນໄລ່ໃຫ້ ມາເຮັດມາສ້າງໃຫ້ແມ່ຕູ້ ພໍໄດ້ຢູ່ໄດ້ເຊົາເດີແມ່ຕູ້ເດີ. ຈ້າ. ອັນງົບທີ່ວ່າທາງບ່າວແສນຊິເຮັດນະພີ່ນ້ອງເນາະ ສ້າງເສົາ ຫຼືວ່າເປັນໄມ້ເປັນຕອກກັນແຫຼະເນາະ ກະເປັນເງິນຂອງທາງແມ່ຍາຍຕາພີ່ນ້ອງເອີຍເນາະ. ຄືແນວນີ້ພີ່ນ້ອງເອີຍເນາະ ທາງແມ່ຍາຍຕາເພິ່ນຝາກເງິນມານະ 10,000 ເນາະ 10,000 ແຕ່ວ່າທາງແມ່ເພິ່ນໃຫ້ຄ່ານ້ຳມັນບ່າວແສນນະ 2,000 ແລ້ວກະຍັງງົບຢູ່ 8,000 ເນາະ. ເຮົາກໍຊິຈັດແຈງໃນງົບໂຕນີ້ ຊື້ຊົມຊື້ເສົາມາໃຫ້ແມ່ຕູ້ເນາະ. ໄລ່ສ່ຳໃດກໍເຮົາກໍຊິແຈ້ງໄປຕາມໃນຄລິບເນາະ ແລ້ວກໍອັນໃດທີ່ມັນບໍ່ພໍເຮົາກໍປຶກສາກັນກັບທາງບໍ່ຈິດນັ້ນແຫຼະເນາະ ວ່າງົບເຮົານີ້ຊິເຮັດໄດ້ສ່ຳໃດ ຫຼືວ່າຈັ່ງໃດເນາະ. ຖ້າວ່າຂາດເຫຼືອຫຍັງກໍເຮົາຈັ່ງຊິແຈ້ງເພີ່ມເຕີມອີກເນາະ. ເພາະວ່າຕອນນີ້ທາງບໍ່ຈິດກໍມີຈຳນວນໜຶ່ງແລ້ວພີ່ນ້ອງເອີຍເນາະ ພໍໄດ້ສົມທົບກັນ ເຮັດໃຫ້ແມ່ຕູ້ດີໆ ພໍໄດ້ຢູ່ໄດ້ເຊົາເນາະ ແມ່ຕູ້ເນາະ. ໃຄກວ່າຢູ່ແບບຊີ້ໄດ້ເນາະ. ດີໃຈບໍ່ແມ່ຕູ້? ຈ້າ. ຊິໄດ້ເຮືອນໄດ້ບັດນີ້ໄດ໋. ສາທຸ ສົມຄວາມມຸ່ງມາດປາດຖະໜາ. ໂດຍ ເນາະ ບັ້ນປາຍຊີວິດກໍຢາກໃຫ້ແມ່ຕູ້ເພິ່ນໄດ້ຢູ່ສະດວກສະບາຍແດ່ ເປັນເຮືອນເປັນຊານຂອງຕົວເອງເນາະ. ມີເຮືອນມີຊານຢູ່ພີ່ນ້ອງເອີຍ. ດີໃຈນຳເດີແມ່ຕູ້ເດີ. ເຈົ້າ. ໂອ້ຍ ໂດຍ ດີມຸກດີໃຈນຳ. ຫຼາຍທ່ານເພິ່ນວ່າແມ່ຕູ້ຈຳອາຍຸຜິດບໍ່ຈັກດອກວ່າ. ໂອ້ ປະມານ 79 ບໍ່ວ່າ. ຈື່ໄດ້ຢູ່ເນາະ. ຈື່ໄດ້. ຖືວ່າແມ່ຕູ້ເພິ່ນກໍຍັງແຂງແຮງພີ່ນ້ອງເອີຍເນາະ ຍັງແຂງແຮງອີ່ຫຼີ ເພາະວ່າອາຍຸ 97 ປີ ແຕ່ຍັງໄປຫາຢູ່ຫາກິນ ຕັດອ້ອຍ ຮັບຈ້າງ. ໂອ້ ຖືວ່າສຸດຍອດພີ່ນ້ອງເອີຍເນາະ. ໂທ້ ຖືວ່າບໍ່ຄ່ອຍເຈັບບໍ່ຄ່ອຍໄຂ້. ແມ່ຕູ້ມີຢາດີຫຍັງບໍ່? ບໍ່ມີໄດ໋. ເຫັນວ່າມີຢາດີກໍຄົງຫ່ວຍເນາະ. ຢາບໍ່ມີ. ໂອ້ ເນາະ ເຫັນວ່າມີຮາກໄມ້ຢາດີຫຍັງເນາະ ຕົ້ມກິນຊິ ໂອ້ຍ ໃຫ້ສຸຂະພາບແຂງແຮງ ແບບບໍ່ເຈັບບໍ່ເປັນຫຍັງພີ່ນ້ອງເອີຍເນາະ. ມັນກະ ຫ່ວຍ ຄັກຢູ່ໄດ໋ເນາະ. ຄ່າໂຕນີ້ ຄ່າເນາະ ແມ່ຕູ້ເນາະ. ຄ່າ ແມ່ຕູ້ເພິ່ນກໍຄ່າຄືກັນໄດ໋ພີ່ນ້ອງເນາະ ໂຕນີ້ກໍໄດ້. ເອົາ ດີມຸກດີໃຈນຳ ມາເຫັນແມ່ຕູ້ກໍເບີກບານຂຶ້ນກວ່າເກົ່າເນາະ. ມີສີໜ້າຕາກໍສົດຊື່ນກວ່າເກົ່າເນາະ. ບໍ່ຄືແຕ່ກີ້ເນາະ. ແຕ່ກີ້ກໍຄືວ່າແຫຼະພີ່ນ້ອງເອີຍ ມັນກໍມີຫຼາຍເຫດຫຼາຍປັດໄຈທີ່ໃຫ້ເຮົາຄິດເນາະ ອຸກອັ່ງແມ່ນບໍ່ແຫຼະ. ຫຼາຍຢ່າງຫຼາຍແນວ ກໍຖືວ່າເປັນບຸນໂຊກໃຫຍ່ວ່າຊັ້ນຊະເນາະ ຂອງແມ່ຕູ້ທີ່ວ່າມີຫຼາຍຄູ່ຫຼາຍຄົນເຫັນມຸກເຫັນໃຈ ຢາກຊົດຢາກຊ່ອຍ ແບ່ງປັນເຂົ້າມາຊົດຊ່ອຍແມ່ຕູ້ໃຫ້ມີຢູ່ມີກິນເນາະ ຫຼາຍຢ່າງຫຼາຍແນວ ຄືຊິໄດ້ເຂົ້ານ້ຳຈ້ຳປາ ແລ້ວກໍໝ່ອງພັກໝ່ອງເຊົາທີ່ເຮົາກຳລັງຊິດຳເນີນການຢູ່ຕອນນີ້ແຫຼະພີ່ນ້ອງເອີຍເນາະ. ສາທຸ ສົມຄວາມມຸ່ງມາດປາດຖະໜາ. ເຮົາບໍ່ໄດ້ໄປຕັດອ້ອຍມື້ນີ້ເນາະ? ບໍ່ແລ້ວ. ແຕ່ນີ້ໄປບໍ່ໄດ້ໄປແລ້ວ. ເວົ້າແນວນັ້ນແຫຼະ ຄັນໄປພັດປະເດ້. ເຄື່ອງຂອງບັດຫຼາຍເຕັມແລ້ວບາດນີ້. ບາດນີ້ພັດມີ ພັດລູກເອົາມາໃຫ້ແລ້ວ ພັດເຂົາພັດໂຈມໄປເສຍອີກບາດນີ້. ມັນກໍເຕັມທີ່ລູກຜູ້ຊ່ວຍຫັ້ນດອກ ລະບາດມັນເປັນແນວໃດກໍຟ້າວຢູ່ນີ້ແຫຼະ. ເອົາ ບາດນີ້ກໍຊ່ວງໄລຍະນີ້ເນາະ ກໍແມ່ຕູ້ກໍຢູ່ກ່ອນ. ບາງເທື່ອຫຼາຍຄູ່ຫຼາຍຄົນມາຫາກໍບໍ່ໄດ້ພໍ້ແມ່ຕູ້ເນາະ ເພາະວ່າມັນກໍຢູ່ໃນຊ່ວງທີ່ເຮົາຈະດຳເນີນການຊິເຮັດໝ່ອງຢູ່ໝ່ອງເຊົາໃຫ້ ກໍຄືເລື່ອງຂອງຢູ່ຂອງກິນກໍມີຫຍັງກໍມີແລ້ວ. ພັກຜ່ອນນຳແມ່ຕູ້ເອີຍເນາະ. ເຈົ້າ. ເພິ່ນບໍ່ວ່າດອກໃນຊ່ວງນີ້ນະພີ່ນ້ອງເນາະ ແມ່ນຫຍັງກະເອົາມາໃຫ້ແລ້ວເນາະ ກະບໍ່ວ່າດອກວ່າຊິຖ້າເອົາແຕ່ນຳເຮົາ ແຕ່ວ່າຢູ່ໃນຊ່ວງນັ້ນນະຕອນນີ້ເນາະ. ຊ່ວງນັ້ນນະຕອນນີ້ແບບວ່າເຮົາກຳລັງເຂົ້າມາ ຫຼືວ່າມາເຮັດມາສ້າງໃຫ້ກະ ເຮົາກະພໍໄດ້ມີຢູ່ມີກິນຢູ່ ແລ້ວກະໂຈໆກ່ອນເນາະ ພັກຜ່ອນນຳ. ພຸ້ນແຫຼະ ໄວ້ສູ່ບັດເຮືອນຊານແລ້ວພຸ້ນແຫຼະ ຈັ່ງໄປບາດນີ້ ຈັ່ງໄປຫາຢູ່ຫາກິນບາດນີ້. ໄປ ມີບ່ອນໄວ້ບ່ອນວາງ ໄປສັ່ງແລ້ວກໍແນວໃສ່ກະຈອກກະແຈໄວ້ແລ້ວກໍ ແບບວ່າເຮືອນ ໄປໄດ້ ເຮືອນຊານເຮົາແລ້ວ ແລ້ວກໍ ຫາກິນຫາຫຍັງກໍ ໄດ້ ເຮືອນເຮົາລັອກໄວ້ເນາະ ລັອກໄວ້ ເຮົາໄປທາງໃດກໍໄດ້ແນ່ ໄປແນ່. ອັນນີ້ຊິໄປປະນີ້ ໂອ້ຍ ໂອ້ ອັນນີ້ແຮງໄວເດ້ນີ້ແມ່ຕູ້ ໂຕນີ້ ໂຕນີ້ແຮງໄວເດ້ນີ້. ມັນກໍລາຄາມັນກໍເນາະ 4-5 ແສນ. ໂອ້ ເວົ້າ ເຜີເລັວເດ້ ກໍໄປເສຍແລ້ວກໍແລ້ວ ແລ້ວ ເຈົ້າເມົາແຕ່ໄປ. ລອໃຫ້ເຮືອນດີກ່ອນເນາະ ເຮືອນດີພຸ້ນແຫຼະບາດນີ້. ເບົາແນ່ແຫຼະບາດນີ້ເນາະ. ການໄປຫາຢູ່ຫາກິນມີຫຍັງກໍກິນໄປ ຜູ້ທັງໄຂ່ທັງເຂົ້າຕົ້ມເຂົ້າໜົມ ນົມເນີຍ. ລ້ານປາຍໄດ້ມັນ ຜ່ານ. ໂອ້ ຍັງພໍໄດ້ ພັກຜ່ອນນຳເດີແມ່ຕູ້ເດີ. ເຈົ້າ ພັກຜ່ອນນຳ ເຮົາຈັ່ງບໍ່ເມື່ອຍພີ່ນ້ອງເອີຍ. ເກັບເຫື່ອເກັບແຮງໄວ້ ພຸ້ນແຫຼະ ໄວ້ສູ່ແບບ ແຮ່ຕົ້ນແຮ່ໂຕ ຢ້ານເຈັບຢ້ານເປັນຫັ້ນແຫຼະລູກເອີຍ. ແມ່ນ ບໍ່ແມ່ນຊິວ່າໃຊ້ຊື້ນັ້ນຊື້ນີ້ ເນາະ. ແລ້ວກໍຄົນເຮົາເນາະ ຖ້າມີເງິນ ຄວາມກິນກໍມີແລ້ວ ເຈົ້າຊ່ວຍ ເປັນການດີທີ່ສຸດເນາະ. ຢ້ານບາດເຈັບບາດໄຂ້ນີ້ແຫຼະ. ເຮົາຕ້ອງເຜື່ອໄວ້ເນາະ ເຜື່ອໄວ້ ກໍເປັນແນວໃດກໍດີ. ເອົາ ອັນບ່າວສາລີເອົານັ້ນມາໃຫ້ແດ່. ບ່າວສາລີກໍມີແນວຕ້ອນເພິ່ນຢູ່ພີ່ນ້ອງເອີຍເນາະ. ເອົາມັນມາໃຫ້ຢູ່ ເອົານັ້ນມາໃຫ້ຢູ່ວ່າຊັ້ນ ຈັກເປັນຫຍັງອັນນັ້ນເນາະ. ກ່ອນມາກ່ອນເນາະ ມາກ່ອນເນາະ. ໜາວເດ້ນີ້ ໂອ້ຍ ຊິກິນເບິດຢູ່ບໍ່ລະນີ້? ກິນໄປເລື້ອຍໆແຫຼະ ລະກະ ກິນໄປເລື້ອຍໆນີ້ແຫຼະ ແບ່ງຄົນນັ້ນແດ່ຄົນນີ້ແດ່ ແບ່ງຫັ້ນແຫຼະ ແລ້ວກະຫຼາຍຄູ່ຫຼາຍຄົນມາແອ່ນມາຫຼິ້ນນຳກັນ ແບ່ງປັນກັນກິນເນາະ ແບ່ງປັນກັນກິນ ເຮັດແນວໃດແຫຼະ. ແລ້ວຂອງຕ້ອນ ອັນນີ້ຂອງຕ້ອນລູກອັນນີ້ເດີ. ອັນນັ້ນສ່ວນຂອງບໍ່ຈິດກະຂອງບໍ່ຈິດອັນນັ້ນເນາະ. ອັນນີ້ຂອງບໍ່ແສນອັນນີ້ ອັນນີ້ຂະໜົມໄຂ່ນີ້ເດີແມ່ຕູ້ເດີ. ແລ້ວກະກັບນົມນີ້ ນົມແພັກໜຶ່ງນີ້ ອັນນີ້ສ່ຳໃດຊິກິນແມ່ຕູ້ເອີຍ. ນີ້ຂະໜົມ ໜົມໄຂ່ 10 ກ້ອນ ພີ່ນ້ອງເອີຍເນາະ. ອັນນີ້ກໍເອົາເງິນຂອງສ່ວນຂອງແມ່ຍາຍຕາເນີ້ຍ ຊື້ມາໃຫ້ເດ້ພີ່ນ້ອງເອີຍເນາະ ເພາະວ່າກະແມ່ເພິ່ນຝາກເງິນມາແລ້ວ ກໍເລີຍວ່າເອົາມາຊື້ເຂົ້າຕົ້ມຂະໜົມມາຝາກມາຕ້ອນແມ່ຕູ້ເພິ່ນເນາະ. ເຈົ້າ ສາທຸ ໃຫ້ເພິ່ນຢູ່ດີມີແຮງ. ໂດຍ ໂດຍ ຢູ່ດີມີແຮງ ສຸຂະພາບແຂງແຮງເນາະ. ງົບກໍເປັນງົບແມ່ຍາຍຕາພີ່ນ້ອງເອີຍເນາະ ເພິ່ນຝາກມາ ກະທາງພວກລູກກໍຊິຄອຍຈັດແຈງ ເຮັດໃຫ້ແມ່ຕູ້ເນາະ ພໍໄດ້ຢູ່ໄດ້ເຊົາພີ່ນ້ອງເອີຍ. ຈັ່ງຊັ້ນແລ້ວເດີແມ່ຕູ້ເດີ ເຈົ້າ ຢູ່ດີມີແຮງ ໂຊກດີ ບາດນີ້ເນາະ. ຄືລູກເວົ້າແຫຼະ ສິ່ງທີ່ມັນເລວຮ້າຍກະມັນຜ່ານໄປບາດນີ້ເນາະ ຜ່ານໄປ ຂໍໃຫ້ມີສິ່ງດີໆເຂົ້າມາບາດນີ້ ໃຫ້ແມ່ຕູ້ ສິ່ງດີໆເຂົ້າມາປີໃໝ່. ແມ່ນ ແມ່ນ ຕ້ອນຮັບປີໃໝ່ໂລດເນາະ. ຕ້ອນຮັບປີໃໝ່ໂລດ. ໂດຍ ໂດຍ ໄປສາ ລູກຊິກັບບ້ານແລ້ວເດ້ ຄ່ຳແລ້ວບາດນີ້. ສາທຸ ເຮືອນເທິງຊານເດີ. ໂດຍ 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 ສາທຸເນາະ ໄປ ໂດຍ ຕະຫຼອດປອດໄພ. ໂດຍ ສາທຸ. ມາໃສ່ຂໍໄມກ່ອນເດີ. ເຈົ້າ ອະນຸຍາດເດີ. ໄປພີ່ນ້ອງເອີຍເນາະ. ຕ້ອງດີໃຈນຳແມ່ຕູ້ ໄດ້ເຄື່ອງໄດ້ຂອງຫຼາຍຊ້ຳເນາະ. ໂທ້ ໂອ້ ໂອ້ ຄັນໄຫຼ ວ່າຈິກໍດຶງຄັນໄຫຼແລ້ວເລີຍ. ເກັບສົດໄວ້. ອຶບ ໂທ້ ເງີຍຂຶ້ນໄປຕ່ຳ ຕ້ອງເຄົາລົບເລີຍ ຂຶ້ນເຮືອນແມ່ຕູ້ນັ້ນໄດ໋ ຕ້ອງກົ້ມກ່ອນ. ກົ້ມລົງເນາະ. ໂອ້ຍ ໂອ້ຍ ວ່າຫຼອກ ທີນີ້ເຂົາກໍຍັງຍ່າງຈົນຊິບໍ່ໄດ້ແຫຼະ ປວດແຂ້ງປວດຂາແລ້ວທີນີ້ກໍໄດ້. ໂທ້ ຢ້ານວ່າເຮືອນຫັກບໍ່? ໂອ້ ນ້ຳນີ້ກໍເຕັມຢູ່ເນາະ. ໂອ້ຍ ຄັກແນ່ອີ່ຫຼີ. ນ້ຳ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແປດ ເກົ້າ ສິບ. ໄປ ໄປເນາະ. ສະບາຍດີແມ່ຕູ້. ແມ່ຕູ້ລາວກໍດີໃຈ ລາວກໍເບີກບານຂຶ້ນກວ່າເກົ່າພີ່ນ້ອງເອີຍເນາະ. ສິ່ງທີ່ມັນເກີດຂຶ້ນລາວກໍເລີ່ມລືມແລ້ວລະບາດນີ້ເນາະ ມີແຕ່ຄວາມເບີກບານ. ອາດຈະເປັນທັງພຸ້ນແຫຼະພີ່ນ້ອງເອີຍເນາະ ດິນລາວ ຄັນວ່າເຮົາເຮັດກໍມັນບໍ່ໄດ້ເຮັດຢູ່ນີ້ເນາະ ບໍ່ໄດ້ເຮັດຢູ່ນີ້ ເພາະວ່າດິນຕົວນີ້ມັນເປັນດິນຂອງລູກເຕົ້າຂອງເພິ່ນ ຕ້ອງໄດ້ຍ້າຍໝ່ອງໃໝ່ ບໍ່ແມ່ນໝ່ອງນີ້ພີ່ນ້ອງເອີຍ. ກະບໍ່ເປັນຫຍັງເນາະ ທາງບໍ່ແສງກໍໄດ້ລົມກັບທາງອັນ ທາງອາຈານເພິ່ນແລ້ວພີ່ນ້ອງເນາະ ຄົນຜູ້ເພິ່ນຢູ່ນຳບ້ານນຳເມືອງນີ້ແຫຼະເນາະ. ເພິ່ນວ່າເຮັດໄດ້ບໍ່ມີບັນຫາຫຍັງວ່າຊັ້ນພີ່ນ້ອງເອີຍເນາະ. ເອົາ ໂອເຄລະພີ່ນ້ອງ ມີແຕ່ວ່າທາງບໍ່ແສນຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ທີ່ເຂົ້າມາຊົດຊ່ອຍທາງແມ່ຕູ້ເພິ່ນ ທາງບໍ່ແສນກະອັນເຂົ້າມາແຈ້ງຂ່າວດີເພິ່ນມື້ນີ້ກໍໄດ້ພີ່ນ້ອງເອີຍເນາະ. ເອົາ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ສະບາຍດີ.